ອັນນີ້ເຂົາເອີ້ນວ່າໜ້າສີຊົມພູ. ແຕ່ເກົ່າກໍແດງຊີ້ບໍ່? ອາຍຍັງໜ້າແດງເນາະ. ບໍ່ຕ້ອງອາຍ. ໂອ້ ເອົາ ເຮົາຈົດລາຍລະອຽດແລ້ວນຳລາວ ເຮົາໄລ່ຮຽບຮ້ອຍແລ້ວ. ໂຕນີ້ອັນນັ້ນ ແລ້ວເວົ້າ ຂ້ອຍເວົ້າ ນ້ອງເກມສົ່ງຫາຂ້ອຍຢູ່ ແຕ່ວ່າ ແນວລະ 2 ແມັດກ້ອນ ໂທຫາເພິ່ນລາວບໍ່ໄດ້ຕອນນັ້ນ. ແລ້ວພໍ່ເຈົ້າເວົ້າວ່າ ອັນນີ້ມັນຫຼາຍໂພດ ລາວວ່າຫ້ອງນ້ຳຊື່ໆ ເອົາແຕ່ 1 ແມັດກ້ອນກໍໄດ້ ລາວວ່າຊາຍ. ຊາຍຫັ້ນເອົາສອງ ລາວວ່າ. ແຮ່ລາວວ່າເອົາໜຶ່ງກໍໄດ້ ເພິ່ນວ່າ. ແມ່ເຮົາລາວວ່າແຮ່ສອງ ຊາຍສອງ ເຮົາກໍມາແນວນີ້ແຫຼະເຮົາ. ເອົາ ພີ່ນ້ອງເອີຍ ປ້າ ແດດກໍແດດອີ່ຫຼີມື້ນີ້ເນາະ. ເພິ່ນຊັກເຂົ້າເຫື່ອໄຫຼຂະຍ້ອຍ ພີ່ນ້ອງເອີຍ. ປ້າໂທ້ ຮ້ອນເນາະ. ບ່າວບຸນລົງໄປກີ້ນີ້ກໍເຫື່ອແຕກເຫື່ອແຕນ ພີ່ນ້ອງເອີຍ. ເອົາ ກັບມາເບິ່ງທາງຊ່າງເພິ່ນເຫຼົາໄມ້ກ່ອນ ບາດນີ້ໄດ້ຫຼາຍເຕີບແລ້ວ ພີ່ນ້ອງເອີຍເນາະ. ຖືວ່າເຫຼົາແຕ່ໄມ້ເສັ້ນຢ່າງດຽວເນາະ. ເຫຼົາໄປນຳ ຕຳລູກປືນໄປນຳລະວ່າ ລູກປືນເພິ່ນຍິງໃສ່ຕົ້ນໄມ້ເດ້ພີ່ນ້ອງ ເພິ່ນຜ່າມາຖືກລູກປືນບາດນີ້ເນາະ. ເອົາ ສະບາຍດີເດີພີ່ນ້ອງເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ພົບພໍ້ກັນມາເບິ່ງຊ່າງເຫຼົາໄມ້ນຳກັນເນາະ ເປັນຈັ່ງໃດ. ໂອ້ ໄດ້ຫຼາຍເຕີບ. ຖືວ່າເຫຼົາໄມ້ເສັ້ນກ່ອນມື້ນີ້ເນາະ ໄມ້ເສັ້ນລ້ວນໆເລີຍ. ເຫຼົາແລ້ວກໍງາມເລີຍລະບາດນີ້ ກຳລັງອອກຢາງເນາະ ໄມ້ນີ້ກໍໄດ້ ໄມ້ຍັງດິບຢູ່ເດ້. ແດດອີ່ຫຼີແລ້ວມື້ນີ້ນະເນາະ. ໂອ້ຍ ສະບາຍດີອ້າຍ ສະບາຍດີ. ຍັງບໍ່ກັບງ່າຍບໍ່? ຍັງ. ເຫຼົາໄປກ່ອນເນາະ. ອັນນີ້ຕຳລູກປືນບໍ່? ເຫັນວ່າຢ່າຕຳລູກປືນອີກເນາະ ຄືວ່າຕຳລູກປືນຫັ້ນ ຕຳຈັກລູກລະ? ລຸງນວດຕົບເຊົ້ານີ້ກໍລູກໜຶ່ງແລ້ວ ລູກປືນນະ. ແຕ່ວ່າມາເຮົາລອງເບິ່ງ ປະກົບເບິ່ງຖືກໂລດ ຖືກເສີຍ. ໂອ້ ຖືກລູກປືນ ອຸປະກອນນີ້ແລ້ວ ແລ້ວກໍເກັບໄວ້ນີ້ແຫຼະເນາະ. ແລ້ວ ແລ້ວກໍມາເກັບໄວ້ເຮືອນນີ້ແຫຼະພີ່ນ້ອງ. ມື້ອື່ນມາເຫຼົາໄມ້ຕໍ່ເນາະ. ເອົາ ມັນບໍ່ເຂົ້າບໍ່? ຫຶ ມັນຫັກອີກແລ້ວ. ມັນກັດແບບນີ້ບໍ່ນະ? ມັນເຊີງເບື້ອງສູງເບື້ອງຕ່ຳ. ເບື້ອງສູງເບື້ອງຕ່ຳນະ ມັນກິນແບບເປັນຄື້ນເນາະ. ໂອ້ ບໍ່ໄດ້ແບບນີ້ ນີ້ ຕ້ອງປັບກົບໃໝ່ກ່ອນເນາະ. ກົບຍັງບໍ່ໄດ້ພີ່ນ້ອງເອີຍເນາະ. ເອົາ ເອົາໄປເບິ່ງທາງນັ້ນກ່ອນ ຄືວ່າເຮັດອີ່ຫຍັງ ຄົວເປັດລຸກກຸກກົວຢູ່ບໍ່? ຖ້າກິນເປັດກ່ອນເດີ. ເພິ່ນວ່າເຮັດເປັດໃຫ້ກິນພີ່ນ້ອງເອີຍ. ມາເບິ່ງກ່ອນ ໃສລະ? ໜຶ້ງເຂົ້າບໍ່? ໂດຍ. ເນາະ ສະບາຍດີເອີຍ ສະບາຍດີເນາະ. ໂດຍ. ແລ້ວລະບໍ່? ແລ້ວແລ້ວ. ແລ້ວແລ້ວ. ໂດຍ. ມື້ໃດຊິຂາຍອັນນີ້ລະ? ຮະ? ເມື່ອຍ ເມື່ອຍ. ອໍ ໂອ້ ມັນຈົນຂຶ້ນອັນວ່າປວກໂອບໝົດເລີຍເນາະ. ອັນນີ້ກໍໝົດປວກນຳ. ເອົາໄປຂາຍໄດ້ແລ້ວນີ້ເນາະ. ຍັງບໍ່ມີເວລາ. ໃຫ້ມັນແລ້ວເຮືອນແລ້ວຊານ ຂັບຂາຍບາດນີ້ ເນາະ. ຕ້ອງຢຽບໃຫ້ມັນເຈັບໆເນາະ. ເອົາອອກມາຢຽບມື້ໜຶ່ງ. ໂອ້ ສອງມື້. ສອງມື້ບໍ່? ສອງມື້ພຸ້ນລະຢຽບ. ອໍ ສອງມື້ສາມມື້ ຫຼາຍ. ຈັກຊິໄດ້ຮອດລ້ານພຸ້ນ. ຮະ? ກວ່າ ກວ່າບໍ່? ອໍ ຈົນວ່າເນາະ ຄືວ່ານັ້ນມັນກໍຫຼາຍເຕີບເນາະ. ເຕັມຢູ່. ຊື້ກໍ 500,000 ແຫຼະ. ຮະ? ບໍ່ຊື້ກໍ 500,000 ແຫຼະ. ຊື້ມານະ? ຊື້ມາແລ້ວເກັບນຳ. ຊື້ທັງເກັບນະ. ເນາະ. ຊື້ອັນນ້ອຍ ຊື້ໜ້ອຍໜຶ່ງ. ໂດຍ. ໃສລະທາງວ່າບຸນຄົງເພິ່ນ ຢູ່ທາງນີ້ບໍ່? ກິນຢູ່ພີ້ບໍ່? ໃສ ຢູ່ພີ້ບໍ່? ໂອ້ ດູ ພີ່ນ້ອງເອີຍ ເລືອດແປງ. ມີບຸນຄົງທີ່ໄຫນ ມີເລືອດທີ່ນັ້ນ. ສະບາຍດີເດີພີ່ນ້ອງເດີ. ສະບາຍດີ ສະບາຍດີພີ່ນ້ອງເອີຍ. ປິດແມ່ໝາກແຂ້ງນະ ກິນຫຍ້ຳກັບນີ້ ຄັກເດ້ນີ້ເນາະ. ໂອ້ ຮະ ມາ ມາ ມາປິດມາ. ພີ່ນ້ອງເອີຍ ມາແຂ່ງກິນກັບນີ້ ແຕ່ວ່າຍັງປິດຍາກແດ່ເນາະ ສີມັນຢາກແກ່ແດ່ແລ້ວ ພີ່ນ້ອງເອີຍ. ເບິ່ງ ໂອ້ ໂອ້ ເຂືອພວງ. ເອົາ ປາດບັກນາວ ອັນນີ້ອົບບໍ່? ໂດຍ. ເປັດສອງໂຕ ພີ່ນ້ອງເອີຍເນາະ ມື້ນີ້ເມນູເດືອດ ພີ່ນ້ອງເອີຍ. ເອົາ ໂດຍ. ໃຊ້ໂຕນີ້ ໂອ້ ໂດຍ. ຮົບ ໂອ້ໂຫ ເບິ່ງເດີ ເຜົາເດີ. ແມ່ນຫຍັງນະ ເພິ່ນເອີ້ນຫຍັງນະ? ລົດມາສົ່ງເຄື່ອງແຫຼະ. ບໍ່? ໂດຍ. ໂອ້ ສະບາຍດີ ສະບາຍດີ ພີ່ນ້ອງເອີຍ. ແກ່ແຮ່ແກ່ຊາຍບໍ່? ພາໄປເບິ່ງນຳກັນ ພີ່ນ້ອງເອີຍ. ລົງໄດ້ບໍ່ເນາະ? ມາສົ່ງເຮືອນອັນນີ້ ພີ່ນ້ອງເອີຍ ເຮືອນສາວດອກແຄເນາະ. ມາ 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 ມາພີ່ ມາພີ່ ມາ. ໂອ້ຍ ຄົນນີ້ ສະບາຍດີ ສະບາຍດີ. ເດ້ ມາເບິ່ງເພິ່ນເທຊາຍນີ້ ເອີຍ ເນາະ ໄດ້ບໍ່? ໄດ້ເນາະ ສະບາຍມາກຊ່ຳນີ້ເພິ່ນວ່າ. ໜ້າແດງຄືໄກ່ຕີ ເອີ ຕາກແດດເດ້ ເພາະວ່າໃຊ້ຄຣີມອັນນັ້ນນະ ໜ້າບາງແລ້ວ ບັດນີ້ມັນໜ້າແດງບັດນີ້ ບໍ່ກ້າເລີຍ. ເອີ ເອົາ ສະບາຍດີເດີ ໜ້າແດງດີເດ້ ເລືອດຂຶ້ນໜ້າ ເນາະ. ໂອ້ ບໍ່ກ້າ ເອີ ບໍ່ກ້າເປີດ. ມາ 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 ເບິ່ງທາງນີ້ນີ້. ລົງນີ້ເນາະ ນີ້ໄດ້ບໍ່? ພຸ້ນເລີຍກໍໄດ້ ຄຳວ່າມັນເບິດແລ້ວກະ ລົງເລີຍ ຄຸງເລາະ. ຢາງມັນຄຸງແລ້ວ ເອີຍ ເອີຍ ໄດ້ເດີ ດຳເລີຍ. ວິດແລ້ວ ວິດແລ້ວ. ອຶບ ໂອ້ ເຂົ້າພໍດີເລີຍ. ໄດ້ຢູ່ດອກ ອັນນີ້ກະ ໄດ້ບໍ່? ມາ ມາ ດຳເລີຍ ດຳເລີຍ. ແຫ່ຊາຍມາສົ່ງແລ້ວກໍຈົບແລ້ວບັດນີ້ເນາະ ຄົບແລ້ວບັດນີ້. ອຶບ ຄວັນກຸ້ມໆ. 1 ແມັດກ້ອນກໍຫຼາຍເນາະ. ໂອ້ ພໍເນາະ ແຕ່ວ່າຊິຕັ້ງຕ້ອງມີກ້ອນ ໂອ້ ຄືວ່າຊິຫຼາຍແຫຼະ. ໄດ້ແລ້ວນີ້ກໍມີແຕ່ເທພື້ນຊື່ໆ ມີແຕ່ເທພື້ນ. ຫຼາຍເນາະ ເຫຼືອແລ້ວ ໄປພຸ້ນເລີຍ ໄປເລີຍ. ອຶບ ບໍ່ໄດ້ຕັນເນາະ. ບໍ່ ບໍ່ຕັນເນາະ. ໄດ້ຢູ່ດອກ. ບໍ່ຕັນກໍຈະເປັນແລ້ວ. ແຊບບໍ່ໄດ້ແຫຼະ ອວຍບໍ່ໄດ້. ມັນອວຍບໍ່ໄດ້. ໂອ້ໂຫ ຄາມັນຍາກເນາະ. ມັນຍາກເດ້ ມັນຄ່ອຍແຮງເດ້. ມັນພໍດີ ມັນເປັນຄອງ ດີແຕ່ຍັງລົງມາໄດ້. ຈົບບາດ ຮຽບຮ້ອຍເນາະ. ໃສນະ? ລາວຢາກອາຍໜ້າລາວ. ອາຍຫຍັງ? ປິດມະເຂືອໂພງນີ້. ມັນຮ້ອນ. ໂອ້ ອັນນີ້ເຂົາເອີ້ນວ່າໜ້າສີຊົມພູ. ໂອ້ຍ ເອີ ແຕ່ເກົ່າກໍແດງຊີ້ບໍ່? ອາຍຫຍັງໜ້າແດງເນາະ. ເອີ ບໍ່ຕ້ອງອາຍ. ໂອ້ ຮ້ອນ. ເອີ ມັນກະຫາຍແລ້ວ ມັນ ເດ້ ມັນກໍເລີ່ມອອກແລ້ວເດ້. ເອີ ຈູດແລ້ວເນາະ. ເອີ ມັນຮ້ອນແຮງເດ້ເນາະ. ໂອ້ ໂດຍ ໂດຍ. ເອີ ໜ້າແດງພີ່ນ້ອງ ລາວໄປສັກເຂົ້າໄຮ່ເນາະ. ຮ້ອນ ຮ້ອນດື້ເນາະ. ໂດຍ. ເອົາ ເພິ່ນມາສົ່ງແຮ່ສົ່ງຊາຍພໍດີ ທາງນີ້ກໍຫາກໍມາໄດ້ເລີກສັກເຂົ້າເນາະ. ມາ ທັນໄດ້ພັກຈ້ຳລາວກໍໄດ້ ຍັງເມື່ອຍໆ ຮ້ອນໆ ຢູ່ ໜ້າແດງຫຸ່ນໆ ເນາະ. ເອົາໜ່ອຍ ໂອ້ ຫຼາຍໆ ກໍຫຼາຍໜຶ່ງ ເນາະ. ເພາະວ່າເຂົາເວົ້າແລ້ວເດີ ລົງແລ້ວເດີ ຈົກຫຼັງຄາຄັກແນ່ແລ້ວ. ຮະ ມີແຕ່ຖາມເພິ່ນນີ້ແຫຼະ. ເທົ່າໃດນີ້ນະ? ຈັກລ້ານນີ້ນະ? ນີ້ຫວາ ຕົວນີ້ 1 ແມັດກ້ອນ ຕົວນີ້ 2 ແມັດກ້ອນ ຕົວນີ້ໜຶ່ງ ແຕ່ວ່າມັນຄືຊິຫຼາຍແຫຼະ ນີ້ ຕໍ່ຈັງ ໄປໂທຫາເຈົ້າຍັງບໍ່ໄດ້ເນາະ. ເນາະ ຢ່າງລະ 2 ແມັດກ້ອນ. ເອົາ ເອົາ ມັດຜົມ ມັດຜົມເນາະ. ລົດບໍ່ບິນ ມີບິນຢູ່ຕິ. ອັນນີ້ເພິ່ນມາສົ່ງ ອັນນີ້ ມື້ນີ້ສັ່ງຢ່າງລະແມັດກ້ອນ. ບໍ່ ຕົວນີ້ສອງ ຕົວນີ້ໜຶ່ງ. ມັນໄດ້ຢ່າງລະສອງ. ຢ່າງລະສອງ. ອ້າວ ມາລະຢ່າງລະສອງກໍ ໂອ້ ເປັນເທົ່າໃດບາດນີ້ນະ? ມັນກໍເຫຼືອແລ້ວເນາະ. ເຫຼືອແລ້ວ ຫີນນະມັນຫຼາຍ. ເຂົາກໍງຶດຄືກັນ ບໍ່ ຄິດວ່າຂ້ອຍລົມແລ້ວນຳພໍ່ເຈົ້າຕອນນັ້ນ ໂຕນີ້ອັນ 1 ແມັດກ້ອນ ໂຕນີ້ 2 ແມັດກ້ອນ. ໃຊ່ວ່າແນວລະສອງ ມີແລ້ວເດ້ ມັນອັນນ່າ ເຮົາຈົດຮຽບຮ້ອຍແລ້ວນະ. ໂອ້ ເປັນໄດ້ ຫີນສອງ ແມ່ເຮົາເພິ່ນເວົ້າຫີນສອງ ຊາຍສອງ. ເອົາ ເຮົາຈົດລາຍລະອຽດແລ້ວນຳລາວ ເຮົາໄລ່ຮຽບຮ້ອຍແລ້ວ ໂຕນີ້ອັນນັ້ນ ແລ້ວເວົ້າ ຂ້ອຍເວົ້າ ນ້ອງເກມໂທຫາຂ້ອຍຢູ່ ແຕ່ວ່າ ແນວລະ 2 ແມັດກ້ອນ ໂທຫາເພິ່ນລາວບໍ່ໄດ້ຕອນນັ້ນ. ແລ້ວພໍ່ເຈົ້າເວົ້າວ່າ ອັນນີ້ມັນຫຼາຍໂພດ ລາວວ່າຫ້ອງນ້ຳຊື່ໆ ເອົາແຕ່ 1 ແມັດກ້ອນກໍໄດ້ ລາວວ່າຊາຍ ຊາຍຫັ້ນເອົາສອງ ລາວວ່າ ແຮ່ລາວວ່າເອົາໜຶ່ງກໍໄດ້ ເພິ່ນວ່າ. ແມ່ເຮົາລາວວ່າແຮ່ສອງ ຊາຍສອງ ເຮົາກໍມາແນວນີ້ແຫຼະເຮົາເນາະ. ເຮົາກໍບໍ່ຮູ້ຈັກ ເອີ ວ່າເຮົາຖາມເຈົ້ານະ. ຂ້ອຍຕິດຕໍ່ຫາ ຕິດຕໍ່ລາວບໍ່ໄດ້ບັດນີ້ ໂທຫາຈົ່ງບໍ່ຮັບຢູ່ຕອນນັ້ນ. ເອົາເນາະ ເຮັດແນວໃດຊະ? ເຮັດໃຫ້ບັດນີ້ ມັນຕົກເປັນເງິນເທົ່າໃດບາດນີ້? 2 ລ້ານ. 2 ລ້ານພໍດີ. ແມ່ນ. ຖ້າວ່າບໍ່ເອົາມານີ້ມັນຕົກຢູ່ລ້ານເທົ່າໃດ? ຖ້າວ່າ ຫັກອອກລ້ານສີ່ ເຫຼືອລ້ານສີ່. ຫົກອອກ 650,000 ຄັນວ່າແມັດກ້ອນໜຶ່ງ. ເອີ ເຫຼືອຢູ່ 1,350,000. ເອີ ກະເທີນນະ ເຮັດແນວໃດຊະ? ມັນຮຸບບໍ່ໄດ້ແລ້ວ ມັນຮຸບບໍ່ໄດ້ແລ້ວເນາະ ມັນໄດ້ຖອກເລີຍ. ເພາະວ່າລົມນຳລາວແລ້ວ ຫຼາຍເທື່ອແລ້ວ ລາວກໍຈົດຄັກແນ່ແລ້ວ. ເອີ ບໍ່ເປັນຫຍັງດອກ ບາງເທື່ອ ເຮົາຈຶ່ງຖາມເຈົ້ານະ. ເອີ ມັນວ່າສອງ ລາວວ່າ ຫີນສອງ ຊາຍສອງ ໂອ້ ມັນຫຼາຍ ລາວວ່າຫ້ອງນ້ຳຊື່ໆ. ມັນໄດ້ຜິດເດ້ ເນາະ ຫີນສອງ ຊາຍສອງ ບໍ່ຈັນກໍສັ່ງຫີນສອງ ຊາຍສອງ. ເພາະວ່າມັນຫຼາຍໂພດ. ເອົາ ກໍຫຼາຍຢູ່ ມັນບໍ່ໄດ້ເທຫຍັງເນາະ ມີແຕ່ພື້ນຢູ່ເນາະ. ແມ່ນ ມີແຕ່ເທພື້ນຊື່ ຫຼາຍ. ຄານຫັ້ນມັນກໍຫຼາຍຢູ່ ມັນໄດ້ເອົາມາແລ້ວກໍຕາມນີ້ແຫຼະເນາະ ເຮັດໃຫ້ໄດ້ຊະ. ເປັນນະຕິ. ໝູ່ ເອົາ ຫຼຸດລົງແສນໜຶ່ງກໍໄດ້ໄໝ? ຫຼຸດລົງໃຫ້ໄໝ? ຫຼຸດເລີຍ ຈຳເປັນ. ເອົາໄວ້ ໄວ້ເທພື້ນນັ້ນແຫຼະ ໄວ້ເທພື້ນໃຫ້ດອກແຄນະ. ອັນນ່າ ເຈົ້າໂທຫາ ບັດໂທຫາທາງບ່າວບຸນ ລາວກໍບໍ່ຮູ້ ເພາະວ່າຂ້ອຍກໍມີແລ້ວເບີຂ້າງແນ່ມື້ວານນີ້. ເອົາ ພໍດີເອົາມາຜິດເນາະ ເອົາມາ 2 ແມັດກ້ອນ ອັນນັ້ນກໍ 2 ແມັດກ້ອນ. ຫຼາຍໂຕເຮົາຈົດ. ພໍດີ. ບ່າວບຸນ ບ່າວບຸນ ນັ້ນເຮົາຈື່. ເຮົານະບໍ່ມີເບີ. ບ່າວບຸນຄົງນະ ເບິ່ງກັນບ້ານ. ຄົນລະບຸນຄົງ. ຄົນລະບຸນ ຄົນລະບຸນ. ເຂົ້າໃຈຜິດວ່າເປັນບ່າວບຸນສາລະວັນນະ. ເອີ ອັນໜຶ່ງບຸນຄົງ ອັນໜຶ່ງບຸນສາລະວັນຕິ ມັນໂດດສັບສົນບາດນີ້. ເອີ ເລີຍເອົາມາຜິດບາດນີ້. ບຸນ ບຸນ. ເອີ ເນາະ ໂພດໂພ. ບຸນຄົງ ບຸນຫຍັງ ບຸນບ້ານປ່າ. ເອີ ມີແຕ່ບຸນສາມ ມີແຕ່ບຸນເນາະ. ມາອັນນັ້ນ ມາຢ່າງລະ 2 ແມັດກ້ອນເນາະ. ມັນຫຼາຍໂພດເດ້ ແຕ່ຊາຍນີ້ໂອເຄຢູ່ ຊາຍ ແຕ່ຕົວຫີນນີ້ແຫຼະ. ເອີຍ ໂອ້ ຄືກັນເນາະ. ເອີ ຂີ້ຮ້າຍຄືກັນເລີຍ ເບິ່ງໃສ່ເສື້ອຄືກັນເນາະ. ອາເລຍ ອາເລຍບໍ່ ຂີ້ຮ້າຍນີ້. ເອີ ເບິ່ງບໍ່ໃສ່ເສື້ອບໍ່ຖືກ ອາເລຍເດ້ນີ້ເນາະ. ອາເລຍໄດ້ນີ້ ເມຍເດ້. ເບິ່ງ ຖາມແມ່ຕູ້ກ່ອນ ເມື່ອຍບໍ່ຕູ້? ສະບາຍດີ ເມື່ອຍເນາະ. ເມື່ອຍ ເຖົ້າແລ້ວ ຍັງເຮັດວຽກ. ເມື່ອຍເນາະ ຍັງໄປເຮັດວຽກຢູ່ລາວກໍໄດ້. ໂດຍ ໂດຍ ນີ້ເພິ່ນຊິເຮັດຫ້ອງນ້ຳໃຫ້ເຈົ້າແລ້ວນີ້ເນາະ. ດີໃຈແລ້ວ. ໂດຍ ເຄີຍເຂົ້າຢູ່ບໍ່ຝັ່ງນັ້ນນະ? ຢູ່ພຸ້ນນະ ຢູ່ນະ ຍັງບໍ່ໄດ້ເຂົ້າຈັກເທື່ອບໍ່? ໂອ້ ຮະ? ແມ່ນບໍ່ຮູ້ຄວາມ. ເອີຍ ຫ້ອງນ້ຳມັນເດ້ ຫ້ອງອັນນັ້ນນະ ອັນນັ້ນ. ຫ້ອງນ້ຳຕົງນີ້ນັ້ນ. ເຄີຍເຂົ້າຢູ່ບໍ່? ເຄີຍຢູ່. ເຄີຍຢູ່ເນາະ. ເພາະວ່າບໍ່ມີຫ້ອງນ້ຳກໍບໍ່ໄດ້ຄ່ອຍໄດ້ໃຊ້ເດ້ເນາະ. ໂດຍ ແມ່ກໍບຸນແລ້ວ ຜູ້ໃຫຍ່ໃຈດີຊ່ອຍ. ໂດຍ ໄຟກໍກຳລັງອັນນັ້ນຢູ່ ເພິ່ນກຳລັງຈົດກຳລັງເຊັນຢູ່ເນາະ. ຊິໄດ້ນອນເປີດພັດລົມເຢັນໆ. ນອນກໍບໍ່ໄດ້ຄິດໄດ້ຊ່ຳນີ້ລູກເອີຍ. ນີ້ກໍບຸນແມ່ແລ້ວ. ໂດຍ ເວົ້າງ່າຍ ຕັ້ງແຕ່ນ້ອຍຈົນເຖົ້າເນາະ. ບໍ່ເຄີຍໄດ້. ໂດຍ ເວົ້າງ່າຍ ຢູ່ເຮືອນແບບບໍ່ມີໄຟຟ້າກໍຕັ້ງແຕ່ນ້ອຍເນາະຕູ້ເນາະ. ບໍ່ເຄີຍໄດ້ເລີຍ. ບໍ່ເຄີຍເລີຍເນາະ. ມັນໃຊ້ໄຟນະ ນີ້ພີ່ນ້ອງເອີຍ ເພາະວ່າຈຸ່ມນີ້ນະ ໄຟຟ້າບໍ່ໄດ້ມີເລີຍ. ແສງຕາເວັນໄດ້ໄຕ້ ແສງຕາເວັນກໍ 2 ປີນີ້. ຫາກໍໄດ້ໄຕ້ຄ່າ 2 ປີນີ້. ໂດຍ. ກ່ອນໜ້ານີ້ແມ່ນໃຊ້ຫົວໂຄມບໍ່? ເອີ. ໃຊ້ຫົວໂຄມເນາະ. ເອົາ ມາແຕ່ສັກເຂົ້າໄຮ່ ພັກເມື່ອຍພີ່ນ້ອງເອີຍ. ມື້ອື່ນ ແມ່ກໍໝົດແລ້ວແຮງ. ໝົດແຮງລະ. ໂດຍ ບັດອາຫານກິນກໍບໍ່ມີ. ໄກ່ກໍກິນບໍ່ໄດ້ເນາະ. ໂດຍ. ກິນຜັກເມື່ອຍນະລາວ ກິນຜັກເນາະ. ສັກຢາ ແພດໝໍບໍ່ໃຫ້ກິນໄກ່. ເພິ່ນໃຫ້ຄະລຳຈັກມື້? ໝົດກິນຢາກິນ. ເບິດກິນຢາກິນ. ກິນໄດ້ບໍ່ ຄັນວ່າເບິດອັນນັ້ນກິນຢານັ້ນນະ? ເນາະ. ອັນນີ້ມືແມ່ ປວດຂາ ເຈັບ ມືມັນເນາະ. ເຈັບຕົວນັ້ນບໍ່? ໂດຍ ນັ້ນແມ່ໄປສັກ. ຄືນ ຮະ? ຄືນລາວ ລາວຊິເອົາລົດມາຕັກ ເອົາ 1 ແມັດກ້ອນທີ່ ລາວຊິເອົາລົດມາຕັກເອົາບໍ່? ລາວຊິເອົາລົດມາຕັກເອົາ 1 ແມັດກ້ອນບໍ່? ແມ່ນ ເອົາໜຶ່ງ. ຊິຕັກແບບໃດບັດນີ້? ດຶງແບ່ງອອກນີ້ແຫຼະນີ້. ລາວຊິເອົາລົດນ້ອຍລາວແຫຼະມາຕັກ ເອົາຄົນງານມາຕັກເອົາ. ຈ່າຍເຮົາກໍຍາກແລ້ວ ມັນຫຼາຍໂພດ. ແມ່ນໆ ມັນເຫຼືອເດ້ ເພາະວ່າ ມັນເຫຼືອເນາະ. ເອົາ ເບິ່ງ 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 ໂອ້ຍ ຕັນທາງນີ້ ຕັນທາງນີ້ ເບິ່ງຊິລົງນີ້. ໂອ້ຍເນາະ ເອົາ ໜ້າກຳລັງເລີ່ມອັນນ່າ ເຊົາແດງແລ້ວ ໃຫ້ແດ່ຈັກໜ່ອຍແລ້ວນີ້. ໜ້າກຳລັງກາຍເປັນສີຊົມພູ. ພໍດີເພິ່ນຕັກຜິດແດ່ເນາະ ເພິ່ນຕັກຜິດນີ້ ເພິ່ນຕັກອັນນີ້ມາ. ໂດຍ. ອັນນັ້ນຊາຍກັບຫີນມາເດ້. ຄືວ່າແລ້ວມັນກະເຫຼືອເນາະ ເຮົາມາເອົາສອງເນາະ. ບໍ່ເອົາແລ້ວ ເພາະວ່າເຮົາສັ່ງແລ້ວເດ້. ມີບິນມາຂ້າງແນ່ບໍ່? ໂດຍ. ຈົດຂ້າງແນ່ແລ້ວນຳພໍ່ລາວຫັ້ນນະ. ໃຜນີ້ບໍ່? ຕົວເກົ່ານະ ຕົວອັນຈົດນະ? ບໍ່ ລາວຈົດຢູ່ເຮືອນ ບິນຕົວນີ້ ບິນຕົວນີ້ລາວຈົດໃໝ່ ເພາະວ່າມັນເຫຼືອແລ້ວເດ້ ວັນນີ້. ແລ້ວລາວຈົດໃໝ່ແລ້ວ. ມັນຫຼາຍໂພດເນາະ. ມັນຫຼາຍມັນກໍບໍ່ມີ ວ່າຊິໃຫ້ເອົາ ໃຫ້ຫຼຸດ 200,000 ກໍໄຄແນ່ ບໍ່ຫຼຸດກໍຢ່າແຫຼະ. ມີແຕ່ໃຫ້ລາວຕັກຄືນ. ໂດຍ ໂດຍ ເອົາ 7,778,000. ໂອເຄ. ລວມເບິດບໍ່? ລວມເບິດທັງນີ້ເລີຍເນາະ ພໍດີ 7,778,000. ໂຕ ພີ່ນ້ອງເອີຍເນາະ ຂອງມີສ່ຳນີ້ ເງິນ 7 ລ້ານນະ. ນີ້ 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 ບໍ່ໄດ້ໄດ້ຫຍັງໃດ ເງິນ 7 ລ້ານນະ. ມາພີ້ມາ ເນາະ ມາ ມາ ມາ. 778,000 ກີບ. ກໍເທົ່າວ່າມີເຮັດອີ່ຫຍັງຂ້າງໃຄຢູ່ເນາະ. ກໍໄດ້ຊື້ຕໍ່ໄປເລີຍ ແຕ່ບໍ່ມີຫຍັງ ມີເຮັດຫຍັງເພິ່ນນ້ອງໃຈດີກັນເນາະ. ແລ້ວຖ້າມີພຸ້ນແຫຼະ ເຮັດເດ້ເນາະ ມັນບໍ່ມີແນວເຮັດເດ້. ໂອ້ 10 ລ້ານນີ້ເຮົາເອົາເທົ່າໃດກໍ ເບິ່ງ ລົບເບິ່ງ. ຮະ? 7 ລ້ານເທົ່າໃດກໍ? 7,778,000 ລົບ 10 ລ້ານເນາະ. ແມ່ນ. ກໍເອົາອອກ 2,222,000. ຈ່າຍເງິນ ຈ່າຍເງິນຄ່າເຮັດຫ້ອງນ້ຳເນາະ. ໃກ້ຊິໄດ້ແລ່ນເຂົ້າປ່າແລ້ວ ແສນ 200,000 ອັນນີ້ມັນມີແຕ່ 200,000 ແລ້ວ ເອົາໃຫ້ 2,000 ແລ້ວກໍແລ້ວເນາະ ແມ່ນບໍ່? ແມ່ນໆ ເອົາໃຫ້ເພິ່ນນີ້ກໍໄດ້ 2,000 ແມ່ນ ມີແຕ່ຈະໃຫ້ 22,000 ແລ້ວກໍແລ້ວ. ນີ້ເອົາເບີມັນໄວ້ບັດນີ້ ບຸນຄົງ ລາວແມ່ນ ລາວລູກລາວ ລາວຄິດວ່າບໍ່ບຸນ ຂ້ອຍໂທຫາຂ້ອຍວ່າ ອ້າວ ເຮົາຍັງບໍ່ໄດ້ເຮັດ ແລ້ວເຮົາຊິສັ່ງໃໝ່ເດ້ວ່າ ອ້າວ ເຮົາຄືມາສັ່ງວານນີ້ວ່າ ແມ່ລາວວ່າ ໄປແມ່ ເຂົາຖ້າຢູ່ວ່າ ສົນກັນ ເອົາ ເຂົາມາເອົາ ໂອເຄ ມີແຕ່ວ່າໃຫ້ລາວ ເຈົ້າໄປຕັກຄືນໃຫ້ ເພາະວ່າເຮົາຊື້ມັນກໍເຫຼືອແລ້ວ ຈັກຊິເຮັດຫຍັງອີກບາດນີ້. ອ້າວ ຂອບໃຈ ຂອບໃຈ ໂອເຄ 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 ເນາະ ອ້າວ ຂອບໃຈຫຼາຍ ເອົາ ດຽວມາຕັກເອົາຄືນພີ່ນ້ອງ ເກີດການຜິດພາດໜ້ອຍໜຶ່ງເນາະ ມັນມີສອງບຸນເນາະ. ໂດຍ ຕອນ ສາມພຸ້ນແຫຼະ ສາມບຸນ ສາມພຸ້ນແຫຼະ ເພາະວ່າເຫັນລາວຍັງບໍ່ເຄີຍໄປຊື້ເທື່ອເນາະ ຄັ້ງແລກແມ່ນບໍ່ຫັ້ນ ແມ່ນບໍ່? ໂດຍ ບໍ່ ສອງເດ້ ສອງອັນເນາະ ເທື່ອເດີ ເຮົາເຮັດຫ້ອງນ້ຳຢູ່ພຸ້ນກໍຄືກັນ ເຮັດແລ້ວບັດນີ້ເຮົາສັ່ງແຕ່ຊາຍຕອນນັ້ນ 2 ແມັດກ້ອນ ບັດນີ້ແຮ່ນີ້ເອົາຢູ່ເຮືອນເຮົາກໍໄດ້ ເອົາຢູ່ເຮືອນເຮົາມັນໃກ້ ອັນນັ້ນແມ່ນແຫຼະ ຕັກຢູ່ພຸ້ນ ບັດນີ້ເຮົາສັ່ງໂຕນີ້ ເຮົາສັ່ງ 1 ແມັດກ້ອນ ເພິ່ນເອົາມາ 2 ແມັດກ້ອນ ມີແຕ່ວ່າໃຫ້ເພິ່ນຕັກຄືນແຫຼະ ເອົາ ຕັກເຈົ້າບັດນີ້ ຄັນວ່າເພິ່ນບົກເຮືອນນີ້ກໍໂອ້ ຄັກຢູ່ ນ້ຳຊື່ໆກໍບໍ່ຫຼາຍ ຕັກ ໃສ່ສົ່ງບໍ່? ໄປໆ ຊັ້ນເນາະ ໂອ້ ໄປຫາກິນເປັດກ່ອນບາດນີ້ ເປັດກ້າມເລີຍເດ້ເນາະ ເພິ່ນເຮັດມື້ກີ້ນີ້ພີ່ນ້ອງເອີຍ ວ່າເພິ່ນຄົງເຮັດນະ ພໍດີເພິ່ນມາສົ່ງແຮ່ສົ່ງຊາຍກໍເລີຍມາພີ້ກ່ອນເນາະ ດຽວເພິ່ນມາຕັກເອົາພີ່ນ້ອງເອີຍ ທາງນີ້ກໍທັນໄດ້ເລີກຢູ່ ຍັງແອດໆຢູ່ພີ່ນ້ອງເອີຍ ໄປຊະພີ່ນ້ອງເນາະ ສຳລັບຄລິບນີ້ກໍລ່ຳລາເດີ ພົບເຈີກັນໃໝ່ເນາະ ເອົາ ໄດ້ຫຼາຍເຕີບແລ້ວມື້ນີ້ເນາະ ໄປ ເລີກບາດນີ້ ຫຼາຍເຕີບແລ້ວນີ້ ອຽມໆ ດຽວມາໆ ໄປແລ້ວພີ່ນ້ອງເນາະ ສະບາຍດີເດີ.